ນອນວ່າຕ້ອງມີຄຳຖາມມັນເດັດໆ ແລະມັນໆ ເກມໃຫ້ຫຼິ້ນອີກ. ບໍ່ ແຕ່ວ່າມື້ນີ້ຮູ້ສຶກວ່າຄຳຖາມນີ້ຢາກແບບວ່າອອກແບບ ຄັນເວົ້າຜິດແລ້ວເປັນ 18 ບວກເລີຍນະ. ເປັນແນວໃໝ່ເລີຍເດ້. ເພາະວ່າເຮົາຊິມີຫຼິ້ນເກມຄຳວ່າຫາມໜີບ ເຮີ້ຍ ຫາມໜີບ ຫາມຮີບໜີ. ໂອ້ຍ ອາເລັກນີ້ກໍຫຼົງເອງອະໄດ໋ນີ້. ເອົາໄປລອງເບິ່ງກ່ອນ ຄົນອື່ນຊິຫຼົງຄືອາເລັກບໍ່? ລຸຍເລີຍ ລຸຍເລີຍ. ສະບາຍດີ ເອ ເປັນຈັ່ງໃດ ຢູ່ກັບຄົນໜ້າຕາດີ? ຫຍັບອອກ ຫຍັບອອກ. ນ້ອງຈົນຫຍັບຖອຍເລີຍນະ. ມາ ຊິມາຖາມກັນກ່ອນເນາະ ມື້ນີ້ມາງານໂປເຕໂຕ້ກັບຄັອກເທວ ຖ້າສົມມຸດວ່າໄດ້ສອນພາສາລາວໃຫ້ກັບໂປເຕໂຕ້ ຫຼື ຄັອກເທວ ຢາກສອນຄຳຫຍັງ? ຄຳວ່າສ່ຽວ. ຄຳວ່າສ່ຽວ ເຫດຜົນ? ຍ້ອນຢາກເປັນໝູ່ກັບໂປເຕໂຕ້. ຍາມໃດກໍຊິໄດ້ສ່ຽວ ສ່ຽວກັນ. ຜູ້ນີ້ເດ ຢາກສອນຄຳໃດ? ເງິນ. ເງິນ ເຫດຜົນ? ມັກເງິນ. ມັກເງິນ. ໄດ້ຢູ່ ໄດ້ຢູ່. ເອົາຄຳນີ້ເລີຍຊະ ຂ້ອຍຮັກປະເທດລາວ. ຂ້ອຍຮັກປະເທດລາວ. ເປັນຫຍັງ? ເພາະວ່າເຮົາເປັນຄົນລາວເດ້ ເຮົາກໍຮັກປະເທດຕົວເອງ ຢາກໃຫ້ເວລາເຂົາເຈົ້າມາປະເທດເຮົາ ກໍຢາກໃຫ້ເຂົາເຈົ້າຮັກປະເທດເຮົາຄືກັນ. ດຽວ ມີຈິດໃຈດີ. ສະບາຍດີ. ສະບາຍດີ. ເອົາ ເປັນຫຍັງຄືສອນວ່າສະບາຍດີ? ເອົາເປັນຄຳທັກທາຍ. ອໍ ເປັນຄຳທັກທາຍ. ຜູ້ນີ້ເດ? ຢາກສອນໂປເຕໂຕ້. ຢາກສອນໂປເຕໂຕ້ເວົ້າຄຳຫຍັງ? ສະບາຍດີຄືກັນ. ເວົ້າ ຢາກສອນຄັອກເທວ. ຄັອກເທວເວົ້າຄຳຫຍັງ? ເຮັດຫຍັງຢູ່? ເອົາ ເປັນຫຍັງ? ຂ້ອຍຮັກເຈົ້າ. ຍ້ອນວ່າຮັກແຮງ. ຜ່ານ ຜ່ານ. ຄິດຮອດ. ໂອ້ຍ ອັນນີ້ນີ້ຕ້ອງສອນໃຫ້ເວົ້າກັບເຮົາຄົນດຽວເລີຍ. ຄົນດຽວເລີຍແມ່ນບໍ່? ໂດຍ. ເຈົ້າໜ້າຮັກເນາະ. ໂອ້ຍ ເວົ້າກັບເອງກໍບໍ່ໄດ້ແມ່ນບໍ່? ໂດຍ ບໍ່ໄດ້ ຕ້ອງເປັນຕົວເອງຄົນດຽວ. ແຕ່ວ່າກ່ອນຈະໄປສອນໂປເຕໂຕ້ກັບຄັອກເທວເວົ້າພາສາລາວ ຕົວເອງຕ້ອງເວົ້າພາສາລາວໃຫ້ແຈ້ງ. ແມ່ນແລ້ວ. ເອົາຈັ່ງຊີ້ ໃຫ້ເວົ້າຄຳນີ້ໃຫ້ແຈ້ງສາມເທື່ອ. ໂອເຄ. ຫາມໜີຮີບ ຫາມຮີບໜີ. ຫາມໜີຮີບ ຫາມຮີບໜີ. ໂອເຄ ສາມເທື່ອໃຫ້ແຈ້ງ ເວົ້າໄວໆ ໜຶ່ງ ສອງ ສາມ. ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ. ໄດ້ຢູ່ ໄດ້ຢູ່ ບໍ່ມີການໄປພາດໃດໆເລີຍ. ໂອເຄ ຂອບໃຈເດີ. ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມໜີ. ນັ້ນ ມັນໜີບໂລເລ ມັນໜີບໂລເລ ມັນບໍ່ແມ່ນແລ້ວໄດ໋ນີ້ ໂອປ້າ. ຫາມໜີຮີບ ຫາມໜີບໜີ. ໂອເຄ ຜ່ານ ຜ່ານ ຂອບໃຈຫຼາຍໆ. ຫາມໜີຮີບ ຫາມໜີ ຫາມໜີຮີບ ຫາມໜີ. ບໍ່ໄດ້ແລ້ວ ເປັນອາຈານບໍ່ໄດ້ລະ. ເອົາ ລອງ ເຈົ້າມາ. ຫາມໜີຮີບ ຫາມຮີບໜີ. ໜຶ່ງ ສອງ ເທື່ອທີສອງ. ຫາມຮີບໜີບ ຫາມໜີຮີບ ຫາມຮີບໜີ. ໂອເຄ ຂອບໃຈ. ຫາມໜີຮີບ ຫາມ ຕໍ່ ຮີບໜີ ຮີບໜີ. ອີກເທື່ອໜຶ່ງ. ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ. ເກືອບ ເກືອບ ເກືອບ. ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ. ສາມ. ຫາມໜີຮີບ ຫາມຮີບໜີ. ເກັ່ງເວີຍ ວັນນີ້ເກັ່ງ. ມາ ມາ. ຫາມໜີຮີບ ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ. ເອົາ ໂອເຄ ຂອບໃຈເດີ. ໜຶ່ງ ສອງ ສາມ. ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ ຫາມໜີຮີບ ຫາມຮີບໜີ. ນະ ໂອເຄ ຂອບໃຈ. ດາເພງເກົ່າທີ່ສຸດຮິດໃນຍຸກສະໄໝນັ້ນ, ເຊິ່ງວ່າລຸ້ນອ້າຍລຸ້ນເອື້ອຍເພິ່ນກໍໄດ້ເຮັດອອກມາໄດ້ດີ ແລະ ມີກໍຢາກຮູ້ວ່າໄວລຸ້ນໃນຍຸກສະໄໝນີ້ເຄີຍຟັງກັນຫຼືບໍ່ ໂດຍພິທີກອນພາກສະໜາມທີ່ສຸດງາມຂອງແກ້ງສ້າ. ໄປກັນເລີຍ! ສະບາຍດີ ໂດຍຂອບໃຈເດີເອື້ອຍມິມິເດີ ແລະ ຕອນນີ້ເຂດກໍມີບົດສຳພາດມາຖາມເອື້ອຍໆ ປ້າໆ ນ້າໆ ອາໆ ວ່າແບບເພິ່ນຮູ້ຈັກເພງທີ່ແບບຮິດກັນໃນຕອນນັ້ນບໍ່? ຊຶ່ງຈະເປັນຈັ່ງໃດນັ້ນ ໄປກັນເລີຍບໍ່? ໄປກັນເລີຍ ໄປ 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 ໄປ. ສະບາຍດີ. ຢາກຈະຖາມວ່າຮູ້ຈັກເພງນີ້ບໍ່? ຫີນສົ້ມ. ເພງຫຍັງເກາະ? ຫີນສົ້ມ. ອໍ ຫີນສົ້ມ ຮູ້ບໍ່ວ່າໃຜເປັນຄົນຮ້ອງ? ໂອເວີແດນ. ແລ້ວ ໂດຍ ແມ່ນແລ້ວ ໂອເວີແດນ. ເອົາ ລອງຮ້ອງເບິ່ງດູໜ້ອຍໜຶ່ງ. ບໍ່ໄດ້. ເຈົ້າຊິເຮັດຈັ່ງໃດ? ໂອ້ຍ ສຽງບໍ່ຢາກແບບວ່າໄປລະ. ໂອ້ຍ ຂອບໃຈເດີທີ່ຫຼິ້ນເກມເຮົາ. ສະບາຍດີ ຢາກຖາມວ່າຮູ້ຈັກເພງນີ້ບໍ່? ໂດຍ. ຊື່ເພງວ່າແນວໃດ? ຄົນໜ້າຮັກ. ໜ້າຮັກ ໂດຍ ຂອງວົງໃດ? ຢູ່ຫຍັງເນາະ? ຢູນິຄອນນະ. ໂດຍ ຢູນິຄອນ. ໂອ້ຍ ດຽວຮ້ອງເປັນບໍ່ເພງນີ້? ແວວຕາເຈົ້າຊ່າງອ່ອນຫວານ. ໂດຍ ຂອບໃຈຫຼາຍໆເດີ. ມ່ວນຫຼາຍມື້ນີ້. ເອົາ ຮ້ອງເພງນີ້ເປັນບໍ່? ໂດຍ. ເອົາ ຮ້ອງເລີຍ. ຂໍໂທດຄືສິ່ງດຽວທີ່ເຮັດໄດ້. ໂດຍ ຂອບໃຈເດີ. ສະບາຍດີ ຢາກຖາມວ່າຮູ້ຈັກເພງນີ້ບໍ່? ໂດຍ ຮູ້. ຊື່ວ່າເພງແນວໃດເນາະ? ຄຳຫົວໃຈຄ່ະ. ຂອງໃຜ? ຂອງບັກເຊີ. ໂດຍ ຂອບໃຈຫຼາຍໆເດີ. ໂດຍ. ສຳລັບຕອນນີ້ພາລະກິດໃນເພງເກົ່າເລົ່າໃໝ່ກໍໄດ້ເປັນທີ່ຮຽບຮ້ອຍໄປແລ້ວ. ເຊິ່ງແບບວ່າລຸ້ນເອື້ອຍລຸ້ນອ້າຍເພິ່ນກໍແບບມອບຄວາມຊົງຈຳໃຫ້ກັບພວກເຮົາ ແລະ ສຳລັບຜູ້ໃດທີ່ແບບວ່າຍັງຄິດຮອດ ຫຼືວ່າຍັງເປັນຄວາມຊົງຈຳຕອນນັ້ນ ກໍສາມາດບອກພວກເຮົາໄດ້ ຫຼືວ່າຄອມເມັນໃຕ້ວິດີໂອໂຕນີ້ ແລະ ຕອນນີ້